ສຳລັບໂຄງການຊ່ວຍເຫຼືອກັນແບ່ງປັນຄວາມສຸກ ເຮົາມີຈຸດປະສົງກໍຄື ເພື່ອສົ່ງເສີມການສຶກສາໃຫ້ແກ່ເຍົາວະຊົນໃນເຂດຊົນນະບົດຫ່າງໄກສອກຫຼີກ ໃຫ້ເຂົາເຈົ້າໄດ້ມີໂອກາດໃນການສຶກສາ, ນັ້ນກໍຄືເຮົາໄດ້ມອບອຸປະກອນການສຶກສາ ແລະ ກໍຍັງໄດ້ສົ່ງເສີມທາງໂຮງຮຽນ, ນັ້ນກໍຄືໄດ້ນຳເອົາປຶ້ມແບບຮຽນ, ປິນເຕີ ພ້ອມດ້ວຍເຄື່ອງໃຊ້ຫ້ອງການອີກຈຳນວນໜຶ່ງ, ເຊິ່ງໄດ້ນຳເອົາມາມອບໃຫ້ແກ່ໂຮງຮຽນ ມຕ ປາກຊ່ອງນາແສ ຢູ່ທີ່ບ້ານນາແສ ເມືອງມະຫາໄຊ ແຂວງຄຳມ່ວນ. ອາດຕະມາພາບລູກຫຼານໃນນາມຕາງໜ້າໂຄງການ ກໍຕ້ອງຂໍສະແດງຄວາມຮູ້ບຸນຄຸນ ແລະ ອະນຸໂມທະນາບຸນເປັນຢ່າງຍິ່ງກັບຄະນະສົງ ຄູບາອາຈານໃນແຕ່ລະວັດ ພາຍໃນເຂດສີວິໄລ ພ້ອມດ້ວຍເຂດທ່າງ່ອນ, ຍາດໂຍມຈະໄດ້ໃຫ້ການອຸປະຖຳຄ້ຳຊູຊ່ວຍເຫຼືອອຸປະກອນເຄື່ອງໃຊ້ ທັງອຸປະກອນການຮຽນ ແລະ ເຄື່ອງກິລາ. ເຖິງບັນດາພໍ່ແມ່ຜູ້ປົກຄອງ ແລະ ລູກຫຼານ, ຫວັງຢ່າງຍິ່ງວ່າຈະນຳເອົາອຸປະກອນດັ່ງກ່າວນີ້ໄປນຳໃຊ້ໃຫ້ມັນເກີດຜົນປະໂຫຍດ, ໂດຍສະເພາະແມ່ນຈະສ້າງຊັບພະຍາກອນມະນຸດ ຫຼື ສິດສອນລູກຫຼານໃນເຂດປາກຊ່ອງນາແສ ໃຫ້ມີຄວາມຮູ້ຄວາມສາມາດເພື່ອພັດທະນາບ້ານເມືອງ ແລະ ສັງຄົມໃນອະນາຄົດ. ຈັ່ງຊັ້ນ ຂ້າພະເຈົ້າກໍໃນນາມນາຍບ້ານນາແສເນາະ ຕາງໜ້າໃຫ້ຊາວບ້ານ ຂໍອວຍພອນໃຫ້ທັງຄູບາອາຈານທັງໝົດຫັ້ນແຫຼະເນາະ ຕະຫຼອດຮອດພະສົງສາມະເນນ ອອກຕົນຍາດໂຍມ ທາງໂຄງການດັ່ງກ່າວ ໄດ້ເອົາເຄື່ອງອຸປະກອນການຮຽນມາຊ່ວຍເຫຼືອເນາະ ຄອບຄົວທີ່ວ່າຍັງມີການທຸກຍາກຂາດເຂີນເນາະ ເຈົ້າກໍຍິນດີ ຖືວ່າພາກພູມໃຈຫຼາຍເນາະ ນຳໂຄງການດັ່ງກ່າວນີ້. ອາດຕະມາພາບຂໍຝາກໂຄງການນີ້ໄວ້ວ່າ ໂຄງການຊ່ວຍເຫຼືອກັນແບ່ງປັນສຸກ ໃຫ້ແກ່ນ້ອງນ້ອຍເຍົາວະຊົນທີ່ໄດ້ດ້ອຍໂອກາດໃນການຂາດເຂີນທາງອຸປະກອນການຮຽນ ກໍໄດ້ສົ່ງເສີມ ແລະ ໂຄງການນີ້ຈະໄດ້ນຳໄປໃນແຕ່ລະປີ ທີ່ເພິ່ນໄດ້ຂຽນຈຸດປະສົງໄວ້ວ່າ ຢ່າງໜ້ອຍປີລະສອງຄັ້ງ ໃນການລົງໄປພື້ນທີ່ໃນຂອບເຂດຊົນນະບົດ ໃນເຂດນອກ ເພາະວ່າ ແລະ ກໍຍັງໄດ້ສົ່ງເສີມທາງວັດວາອາຮາມ ໃຫ້ມີການພັດທະນາກ້າງກຸງຮຸ່ງເຮືອງ ແລະ ຍັງໄດ້ຊ່ວຍເຫຼືອທັງຜູ້ທີ່ໄດ້ຮັບຜົນກະທົບ ເຊັ່ນ ອຸທົກກະໄພ, ວາຕະໄພ ແລະ ອັກຄີໄພ ຫຼືວ່າໄພທີ່ເກີດຈາກທຳມະຊາດຕ່າງໆ. ສະນັ້ນ ອາດຕະມາພາບລູກຫຼານ ຂໍຝາກໂຄງການນີ້ໄວ້ ແລະ ສະແດງຄວາມຮູ້ບຸນຄຸນ ອະນຸໂມທະນາບຸນເປັນຢ່າງຍິ່ງກັບຄະນະສົງ ຄູບາອາຈານ ແລະ ຍາດໂຍມ, ການນຳພາກລັດ, ການຈັດຕັ້ງທຸກພາກສ່ວນ ຕະຫຼອດຮອດຫົວໜ່ວຍຫ້າງຮ້ານທຸລະກິດຕ່າງໆ ແລະ ພຸດທະສາສະນິກະຊົນທຸກທ່ານ ທີ່ໄດ້ໃຫ້ການອຸປະຖຳຄ້ຳຊູ ເບິ່ງແຍງສົ່ງເສີມ ຈົນມາຮອດມື້ນີ້ໄດ້ມອບເປັນທີ່ຮຽບຮ້ອຍແລ້ວ ດັ່ງທີ່ບັນຍາກາດທາງເບື້ອງຫຼັງ. ສະນັ້ນ ຂໍອະນຸໂມທະນາບຸນ ແລະ ຂອບໃຈເປັນຢ່າງຍິ່ງ ຄະນະສົງ ຄູບາອາຈານ ແລະ ຍາດໂຍມການນຳພາກລັດ. ຂໍອຳນວຍອວຍໄຊໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດ ຂໍໃຫ້ໄດ້ດັ່ງຄຳມັກຄຳປາດຖະໜາທຸກທ່ານທຸກຄົນນັ້ນດ້ວຍເທີ້ນ. ນະມັດສະການ ແລະ ຈະເລີນພອນ.